ທາງປະເທດໄທບອກບໍ່ຕ້ອງຫ່ວງເນາະ ກ່ຽວກັບເລື່ອງນ້ຳມັນເນາະ ເຊິ່ງວ່າບ້ານພີ່ເມືອງນ້ອງເນາະ ສຳລັບປະເທດໄທ ປະເທດລາວນີ້ເພິ່ງພາອາໄສກັນຢູ່ແລ້ວເນາະ ສະນັ້ນບໍ່ໃຫ້ເປັນຫ່ວງເລື່ອງນີ້ໂດຍເດັດຂາດເນາະ. ໂດຍທີ່ຜ່ານມາເນາະ ກໍໄດ້ເຫັນມີການແຈ້ງການ ໂດຍສະເພາະກໍແມ່ນຈາກທາງປະເທດໄທ ກໍໄດ້ມີການອອກມາແຈ້ງການບອກແລ້ວເນາະ ຕໍ່ກັບເຫດການເລື່ອງການຂົນສົ່ງນ້ຳມັນເນາະທຸກຄົນເນາະ. ເຊິ່ງປັດຈຸບັນນີ້ ຄັນຖ້າຊິເວົ້າແລ້ວໃນສະຖານະການຢູ່ທີ່ປະເທດລາວ ໂດຍສະເພາະກໍແມ່ນຢູ່ທີ່ຫຼວງພະບາງເນາະ ກັບປະຊາຊົນ ກໍຖືວ່າມື້ວານນີ້ກັບມື້ນີ້ເປັນມື້ທີສອງເນາະ ທີ່ໄດ້ມີການຫຼັ່ງໄຫຼອອກໄປໃສ່ນ້ຳມັນກັນເປັນຈຳນວນຫຼວງຫຼາຍ ໂດຍສາເຫດທີ່ຄິດວ່າອາດຈະເຮັດໃຫ້ນ້ຳມັນຂາດໄດ້ເນາະ ໃນຊ່ວງໄລຍະນີ້ນັ້ນເອງເນາະ. ແຕ່ວ່າເຖິງແນວໃດກໍແລ້ວແຕ່ເນາະ ບໍ່ວ່າຈະເປັນທາງພາກລັດຂອງທາງຝັ່ງລາວ ລັດວິສາຫະກິດນ້ຳມັນເຊື້ອໄຟລາວ ເພິ່ນກໍໄດ້ມີການແຈ້ງການອອກມາແລ້ວວ່າ ການຂົນສົ່ງນ້ຳມັນຢູ່ທີ່ທາງ ສປປ ລາວນີ້ ຍັງຄົງມີການນຳເຂົ້າປົກກະຕິ ຖືວ່າບໍ່ໄດ້ມີການທີ່ວ່າຈະເຮັດໃຫ້ເປັນ ຄືວ່າເປັນຂ່າວທີ່ວ່າຈະຂາດແຄນນ້ຳມັນເລີຍເນາະ. ລວມທັງຍັງມີຂ່າວຈາກທາງຝັ່ງປະເທດໄທກໍເຊັ່ນດຽວກັນ ບອກວ່າຍັງຄົງມີການສົ່ງນ້ຳມັນຜ່ານເຂົ້າມາ ສປປ ລາວ ເໝືອນເດີມເນາະ, ຍັງຄົງທີ່ຈະມີການສົ່ງໃຫ້ປະເທດລາວ ໂດຍບໍ່ມີການປິດກັ້ນຕາມທີ່ຂ່າວລືບອກໄວ້ວ່າປະເທດໄທຈະບໍ່ມີການສົ່ງນ້ຳມັນໃຫ້ປະເທດລາວ ເຊິ່ງອັນນັ້ນມັນບໍ່ມີມູນຄວາມຈິງເນາະ. ເຊິ່ງປັດຈຸບັນນີ້ທາງປະເທດໄທກໍໄດ້ມີການອອກແຈ້ງການອອກແລ້ວວ່າ ໄດ້ມີການສົ່ງນ້ຳມັນໃຫ້ກັບປະເທດລາວປົກກະຕິນັ້ນເອງເນາະ. ເຊິ່ງກະອັນນີ້ກະເປັນສິ່ງໜຶ່ງທີ່ວ່າເຮັດໃຫ້ປະຊາຊົນໃນບາງສ່ວນກໍມີການເຂົ້າໃຈ ແລ້ວກະຫາຍຫ່ວງໄດ້ເນາະ. ແຕ່ວ່າກໍຍັງຄົງມີປະຊາຊົນຄົນລາວເຮົາບາງສ່ວນທີ່ກໍຍັງຄົງມີການຕື່ນຕະໜົກຢູ່ເນາະ ແລ້ວກໍຍັງຄິດວ່ານ້ຳມັນມັນຈະໝົດ ກໍໄດ້ມີການພາກັນເນາະທຸກຄົນເນາະ. ສະເພາະຫຼວງພະບາງນີ້ມື້ທີສອງເນາະ ກູດເອງກະໄດ້ອອກໄປໃສ່ນ້ຳມັນລົດນີ້ກະ ໂອ້ຍ ຫຍຸ້ງຍາກລຳບາກເລີຍເນາະ ເພາະວ່າຕ້ອງໄດ້ຕໍ່ຄິວຕໍ່ແຖວກັນຍາວຢຽດເລີຍເນາະ. ແລະເຮັດໃຫ້ເອີ້ນວ່ານ້ຳມັນເນຍ ທຸກໆປ້ຳໃນຕອນນີ້ ສະເພາະຢູ່ຫຼວງພະບາງນີ້ ຫຼາຍໆປ້ຳກັນ ຕາມທີ່ສັງເກດເຫັນກໍເລີ່ມມີການປິດໂຕລົງແລ້ວເນາະທຸກຄົນ. ມີການປິດໂຕແບບອາດຈະປິດໂດຍເນື່ອງທີ່ວ່າມີຄົນໄປໃສ່ນ້ຳມັນຫຼາຍຈົນເກີນໄປ ຫຼາຍຈົນເກີນເຫດເນາະ ເພາະວ່າບາງຄົນນີ້ກໍບໍ່ໄດ້ໄປໃສ່ແຕ່ນ້ຳມັນໃສ່ລົດຢ່າງດຽວເນາະ ໄດ້ມີການນຳເອົາສຳພາລະ ຫຼືວ່າເປັນກະຕຸກນ້ຳເນາະ ຫຼືວ່າເປັນອຸປະກອນທີ່ວ່າໄປໃສ່ນ້ຳມັນເສີມເນາະ. ເຊິ່ງບອກເລີຍວ່າອັນນີ້ເປັນສິ່ງທີ່ວ່າເຮັດໃຫ້ນ້ຳມັນມັນຍິ່ງຂາດແຄນໄວເນາະ ສຳລັບກູດຄິດວ່າເນາະ. ເຊິ່ງວ່າສະຖານະການແບບນີ້ນີ້ ເປັນສະຖານະການທີ່ເກີດຂຶ້ນຢ້ຳຄັ້ງເປັນຄັ້ງທີສອງເນາະ ໃນຊ່ວງທີ່ຜ່ານມາຢູ່ທີ່ປະເທດລາວນີ້ ກະທີ່ຜ່ານມາກະເປັນຊ່ວງໂຄວິດ ໃນຊ່ວງນັ້ນກະເປັນຊ່ວງໜຶ່ງແລ້ວເນາະ ທີ່ວ່າເຮັດໃຫ້ຂາດນ້ຳມັນ ແລ້ວກະປະຊາຊົນກະໄດ້ມີການ ເອີ້ນວ່າໄດ້ມີການໄປຕໍ່ແຖວຄິວຍາວເລີຍເນາະ ເພື່ອຈະໃສ່ນ້ຳມັນນັ້ນເອງເນາະ. ເຖິງວ່າ ນະປັດຈຸບັນສະຖານະການຕອນນີ້ເນາະ ກູດຄິດວ່າໜ້າຈະບໍ່ຄ່ອຍໜ້າເປັນຫ່ວງຫຼາຍເນາະ ເພາະວ່າຕາມທີ່ໄດ້ມີການແຈ້ງອອກມາຈາກທາງລັດວິສາຫະກິດນ້ຳມັນເຊື້ອໄຟລາວເນາະ ເພິ່ນກໍໄດ້ມີການແຈ້ງການອອກມາແລ້ວເນາະ ແລ້ວກໍໄດ້ມີການ ເອີ້ນວ່າມີໃຫ້ປະຊາຊົນເນາະ ໄດ້ມີການສາມາດທີ່ຈະໂທແຈ້ງກັບສາຍດ່ວນໄດ້ເນາະ ໂດຍການທີ່ວ່າຫາກວ່າເຫັນປ້ຳນ້ຳມັນຂອງພາກສ່ວນໃດ ຫາກວ່າມີການສໍ້ໂກງກ່ຽວກັບລາຄາສິນຄ້ານ້ຳມັນ ຫຼືວ່າປະຊາຊົນຜູ້ໃດທີ່ຍັງຄົງມີການປະຕິບັດລະເມີດໂດຍການນຳໃຊ້ພາຊະນະ ແລະກະຕຸກເນາະ ໃນການໄປໃສ່ນ້ຳມັນເສີມ ເພາະວ່າຕາມກົດໝາຍ ຢູ່ໃນແຈ້ງການນັ້ນເພິ່ນລະບຸວ່າບໍ່ໃຫ້ໃສ່ເກີນ 5 ລິດນັ້ນເອງເນາະ. ເຖິງວ່າແນວໃດກໍແລ້ວແຕ່ເນາະ ຕາມທີ່ກູສັງເກດເຫັນ ໂດຍທີ່ຜ່ານມາກໍຍັງຄົງມີປະຊາຊົນບາງຄົນຍັງຄົງຝ່າຝືນເນາະ ຕາມກົດລະບຽບໂຕນີ້ຢູ່ ໂດຍການທີ່ວ່ານຳໃຊ້ເປັນກະຕຸກນ້ຳ ຫຼືວ່າເປັນກະຕຸກລະດັບ 20 ລິດເນາະ ຫຼາຍໆຕຸກເລີຍ ໃນການທີ່ວ່າເອົາໄປໃສ່ເສີມເນາະ ໂດຍສະເພາະເປັນພວກນ້ຳມັນແອັດຊັງຈັ່ງຊີ້ເນາະ. ອັນນີ້ກໍຖືວ່າເປັນສະຖານະການຢູ່ເພາະຫຼວງພະບາງ ມື້ນີ້ເປັນມື້ທີສອງເນາະ ກໍກູດກໍຍັງເປັນຫ່ວງຢູ່ວ່າ ຄັນຖ້າວ່າຫຼາຍໆຄົນຍັງຄົງແບບມີການເຜີໄປໃສ່ນ້ຳມັນຈັ່ງຊີ້ຫັ້ນນະເນາະ ໄປໃສ່ນ້ຳມັນຫຼາຍແບບນີ້ ອາດຈະເຮັດໃຫ້ກັງວົນວ່າອາດຈະເຮັດໃຫ້ປ້ຳນ້ຳມັນຫຼາຍໆປ້ຳອາດຈະມີການປິດຕົວລົງ ແລ້ວກໍບໍ່ແນ່ໃຈວ່າຊິເປັນແບບໃດເນາະ ຈະມີການປັບລາຄາຂຶ້ນບໍ່ ຫຼືວ່າຈັ່ງໃດອັນນີ້ເນາະ. ແຕ່ແນວໃດກໍແລ້ວແຕ່ເນາະ ກູດຄິດວ່າແນ່ນອນເນາະ ສະຖານະການຂອງໂລກ ນະປັດຈຸບັນນີ້ ຜົນກະທົບຕໍ່ກັບນ້ຳມັນນີ້ ຄິດວ່າສະເພາະຢູ່ຝັ່ງເອເຊຍເຮົານີ້ກໍຍັງຄົງມີຄວາມໜ້າເປັນຫ່ວງຢູ່ແຫຼະເນາະ ກໍກັງວົນຢູ່. ແຕ່ປະເທດໄທເດ້ເນາະ ທາງປະເທດໄທເດ້ເປັນແນວໃດເນາະ ປະຊາຊົນຢູ່ທີ່ຝັ່ງໄທເນາະ ຫາກວ່າ FC ທາງຝັ່ງໄທນີ້ ຫາກວ່າຕິດຕາມຮັບຊົມໃນປັດຈຸບັນນີ້ ກໍຝາກຄອມເມັນກັນເຂົ້າມາບອກແດ່ເນາະ ຢູ່ທີ່ປະເທດໄທນີ້ເປັນແນວໃດກັນແດ່ເນາະ ປັດຈຸບັນ ສະຖານະການ ຫຼືວ່າກ່ຽວກັບເລື່ອງນ້ຳມັນເນາະ ທີ່ປະຊາຊົນໄດ້ມີການໄປຫຼັ່ງໄຫຼຊື້ນະ ຕາມທີ່ກູດຕິດຕາມຂ່າວມາຢູ່ທີ່ປະເທດໄທ ກໍເຫັນມີເນາະ ບາງຈັງຫວັດກໍໄດ້ມີປະຊາຊົນແບບບາງຄົນກໍໄດ້ມີການອອກໄປ ໃສ່ນ້ຳມັນອີ່ຫຍັງປະມານນີ້ຊີ້ນະເນາະ. ກະຖືວ່າມັນກະກົດກະວົນຊິວ່າເນາະ ເພາະວ່າມັນກະຄິດວ່າສະຖານະການໂລກເຮົາເນາະ ນັບມື້ມັນກະນັບເລີ່ມທີ່ຈະປັ່ນປ່ວນເນາະ ພົວພັນໄປຫຼາຍໆສິ່ງຫຼາຍໆຢ່າງເນາະ ທີ່ວ່າພາໃຫ້ມີສະຖານະການແບບນີ້ ແລ້ວກະອາດຈະເກີດນ້ຳມັນຂາດແຄນໄດ້ໃນອະນາຄົດກໍວ່າເປັນໄປໄດ້ ຫາກວ່າສົງຄາມໂລກ ຫຼືວ່າເຫດການບົນໂລກຍັງມີການຍືດເຍື້ອກັນແບບນີ້ເນາະ. ກະນັ້ນແຫຼະນະທຸກຄົນເນາະ ເຊິ່ງວ່າສະເພາະຢູ່ຫຼວງພະບາງປັດຈຸບັນນີ້ ຍອມຮັບເລີຍວ່າກະຫຼາຍໆປ້ຳເນາະ ບໍ່ວ່າຈະເປັນ ປຕທ ທີ່ວ່າເປັນ ປຕທ ຂອງທາງປະເທດໄທທີ່ມາເປີດຫຼວງພະບາງ ກໍດຽວນີ້ກະຮູ້ສຶກວ່າຄົນກໍໄປຕໍ່ແຖວໃສ່ຫຼາຍເນາະ ແລ້ວກໍເຮັດໃຫ້ນ້ຳມັນຂາດຫັ້ນນະທຸກຄົນເນາະ ນ້ຳມັນຂາດ. ຄືກູເອງມື້ເຊົ້ານີ້ກໍເອົາລົດຈັກໄປໃສ່ນ້ຳມັນນີ້ກໍຖືວ່າກ່ອນຊິໄດ້ໃສ່ນີ້ກໍ ໂອ້ ບໍ່ແມ່ນງ່າຍເນາະ ແຕ່ຕໍ່ແຖວກັນຍາວພໍສົມຄວນ. ແລ້ວກໍຍັງຄິດຢູ່ວ່າໃນຊ່ວງທ້າຍໆອາທິດນີ້ນະ ກູເອງກໍມີແຜນທີ່ຈະເດີນທາງ ໃຊ້ລົດໃນການເດີນທາງໄປທາງພາກໃຕ້ເນາະ ກໍຍັງຄິດຢູ່ວ່າຊິມີນ້ຳມັນໃຫ້ໃສ່ບໍ່ ຫຼືວ່າຈັ່ງໃດເນາະ ແຕ່ວ່າກໍບໍ່ໄດ້ອອກໄປຊື້ ບໍ່ໄດ້ອອກໄປຫຍັງ ກຽມໄວ້ຫັ້ນແຫຼະເນາະ ເພາະວ່າກູຍັງຄົງເຊື່ອວ່ານ້ຳມັນມັນຍັງຄົງມີຢູ່ເນາະ. ລໍຖ້າເບິ່ງວ່າໃນຊ່ວງທ້າຍໆອາທິດນີ້ນະ ປະມານວັນເສົາເນາະ ວັນເສົາວັນທິດເນີ້ຍ ສະຖານະການຈະກັບຄືນມາຄືເກົ່າບໍ່ ຫຼືວ່າມັນຈະຍິ່ງ ເຂົາເອີ້ນວ່າຮ້າຍແຮງໄປກວ່າເກົ່າເນາະ. ອັນນີ້ກໍໄດ້ລໍຖ້າ ແລ້ວກໍຖ້າຕິດຕາມເບິ່ງເນາະ. ແນວໃດກໍແລ້ວແຕ່ ກໍບໍ່ຢາກໃຫ້ມັນຂາດຫັ້ນແຫຼະໄປເນາະ ຄັນມັນຂາດກໍກະທົບຫຼາຍຢ່າງ ເພາະວ່າໃນຊ່ວງທ້າຍອາທິດນີ້ກໍ ກູເອງກໍມີຈະໄປພາກໃຕ້ ເພາະວ່າຈະໄປກິນດອງເນາະ ໄປແຕ່ງງານ ງານແຕ່ງງານຂອງນ້ອງຊາຍພັນລະຍາຂອງກູເນາະ ຢູ່ທາງພາກໃຕ້ພຸ້ນ ເຊິ່ງວ່າເປັນສາເຫດໜຶ່ງທີ່ຕ້ອງໄດ້ຂັບລົດໄປເອງເນາະ ເພາະວ່າຫຼາຍຄົນເນາະ ທາງຄອບຄົວໄດ້ພາກັນໄປເນາະ ເພາະວ່າຄັນຖ້າຈະນັ່ງລົດໄຟ ຫຼືວ່າຫຍັງ ມັນຕໍ່ໄປຫຼາຍຄັ້ງເລີຍ ກໍເລີຍອາໄສວ່າຈະຕ້ອງໄດ້ຄ່ອຍໆຂັບລົດໄປ ຄ່ອຍໆຂີ່ ຄ່ອຍໆໄປເນາະ ຄ່ຳບໍ່ໄດ້ນອນບໍ່ທັນເນາະ. ແຕ່ວ່າກໍຍັງຄິດງໍຢູ່ວ່ານ້ຳມັນລົດຈະມີໃຫ້ເຮົາໄດ້ບໍ່ ຫຼືວ່າບໍ່ມີເນາະ. ອັນນີ້ກໍຕ້ອງໄດ້ລໍຖ້າຕິດຕາມເບິ່ງ ແລ້ວກໍລຸ້ນໆໄປນຳກັນນັ້ນເອງເນາະທຸກຄົນເນາະ. ສະນັ້ນແລ້ວ ແນວໃດກໍແລ້ວແຕ່ເນາະ ກໍ ໂອ້ຍ ກູເອງກໍດີໃຈເນາະ ດີໃຈທີ່ວ່າຢ່າງໜ້ອຍກໍຍັງຄົງມີປະເທດໄທທີ່ວ່າຍັງຄົງໃຫ້ການເອື້ອເຟື້ອນະ ເຜື່ອແຜ່ ຫຼືວ່າຍັງຄົງໃຫ້ການສົ່ງນ້ຳມັນໃຫ້ກັບປະເທດລາວເຮົາຢູ່ເນາະ ກໍຍັງຄົງສະໜັບສະໜູນໃຫ້ກັບປະເທດລາວເຮົາຢູ່ ຍັງຄົງປົກກະຕິດີນະ ຊັ້ນໆເນາະ ເພິ່ນກໍບໍ່ໄດ້ມີວ່າຈະກັກຫຍັງຕ່າງໆເນາະ ເພາະວ່າຕາມເຫັນຂ່າວທີ່ປະເທດໄທ ເພິ່ນກໍຍັງຄົງສົ່ງອອກປົກກະຕິເນາະ. ສະນັ້ນກໍຖືວ່າເປັນການທີ່ວ່າເຮັດໃຫ້ປະເທດລາວເຮົາກໍຍັງຄົງມີນ້ຳມັນທີ່ວ່າຜ່ານມາຈາກປະເທດໄທໃນເວລາປົກກະຕິເນາະ. ສະນັ້ນກໍອຸ່ນໃຈ ແລ້ວກໍດີໃຈຫຼາຍເນາະ ທີ່ວ່າຢ່າງໜ້ອຍກໍຮູ້ຂ່າວດີໆແບບນີ້ວ່າທາງປະເທດໄທເພິ່ນກໍຍັງຄົງປ່ອຍນ້ຳມັນໃຫ້ຄົນລາວເຮົາ ຫຼືວ່າໃຫ້ປະເທດລາວເຮົາໃຊ້ໃນປົກກະຕິນັ້ນເອງເນາະ. ໂອເຄ ສຳລັບຄລິບນີ້ກໍຕ້ອງຂໍຂອບໃຈທຸກໆຄົນເນາະ ໃຜທີ່ມີກ່ຽວກັບສະຖານະການຫຍັງຢູ່ທີ່ປະເທດໄທ ກ່ຽວກັບເລື່ອງນ້ຳມັນ ກໍຝາກຄອມເມັນ ອັບເດດເຂົ້າມາໃຫ້ກູໄດ້ຮູ້ທີ່ຊ່ອງບາງຫຼວງພ້ອມໆກັນເດີເນາະ. ສຳລັບມື້ນີ້ກໍຕ້ອງຂໍລາໄປກ່ອນເນາະ. ສະບາຍດີ ສະຫວັດດີຄັບ.